ສະບາຍດີຍາມທ່ຽງທີ່ວຽງຈັນເດີພີ່ນ້ອງ. ຄລິບນີ້ວ່າຈະພາໄປກິນລາບເນາະ ລາບແຊບຢູ່ເຂດດົງໂດກ. ໄປເບິ່ງນຳກັນວ່າຮ້ານລາບຢູ່ເຂດນີ້ເປັນຈັ່ງໃດເນາະ. ຕອນນີ້ບ່າວຄຳກໍຢູ່ທີ່ເຂດບ້ານດອນນູນ ໜອງວຽງຄຳນະພີ່ນ້ອງ ຊາຍແດນໝູ່ບ້ານວ່າຊັ້ນຊະເນາະ. ລ້ຽວຂວາໄປທາງຫ້ວຍເຕີຍນີ້ ລ້ຽວຊ້າຍໄປທາງດົງໂດກເນາະ. ດຽວຖ່າຍຕາມລາຍທາງໃຫ້ໄດ້ເບິ່ງນຳກັນ. ເຂດນີ້ດິນຈັດສັນນີ້ແມ່ນຫຼາຍເລີຍເນາະ ດິນຈັດສັນເລີ່ມຕົ້ນກໍແມັດໜຶ່ງປະມານ 4-5 ແສນ ລ້ານໜຶ່ງຂຶ້ນໄປເນາະ ແລ້ວແຕ່ທຳເລພີ່ນ້ອງ. ນີ້ ມີຂົນສົ່ງເນາະ ມີຮ້ານຄ້າຮ້ານຂາຍຫຼາຍພໍສົມຄວນເດ້ເຂດນີ້ ໜອງວຽງຄຳ ອອກໄປທາງດົງໂດກເນາະ. ໂອ້ ມີເຮືອນພັກໂອເຄເດ້ນີ້ ແຕ່ກີ້ເປັນອາພາດເມັນນີ້ນະ ນີ້ເປັນເຮືອນພັກລະ. ທາງເບຕົງຈົບເຈືອ ອັນນີ້ເປັນທາງຢາງເນາະ ໃນເຮືອນພັກເປັນເບຕົງ. ນີ້ ເຂດນີ້ກໍຫ່າງຈາກວຽງຈັນປະມານ 10 ກິໂລແມັດພີ່ນ້ອງ 12-13 ກິໂລແມັດ ກໍຈະຢູ່ມາຮອດເຂດໜອງວຽງຄຳນີ້ເນາະ ຕາມສາຍທາງນີ້. ພໍດີບ່າວຄຳມາວຽກແຖວນີ້ເນາະ ມາເບິ່ງສວນໜ້ອຍໜຶ່ງເນາະ. ນີ້ສາຍທາງໃນປັດຈຸບັນ ຫຼາຍຄົນອາດຈະບໍ່ຮູ້ເນາະວ່າໜອງວຽງຄຳຢູ່ໃສ ເຄີຍໄດ້ຍິນແຕ່ຊື່ ຫຼືວ່າບາງຄົນບໍ່ຮູ້ຊີ້ເນາະ ກໍພາມາເບິ່ງ ນີ້ແຫຼະເນາະ ເຂດບ້ານໜອງວຽງຄຳນະ. ເລີ່ມເປັນໝູ່ບ້ານແລ້ວເນາະ ເປັນຕາຢູ່ຢູ່ເດ້ ຄັນວ່າມາອາໄສຢູ່ເຂດນີ້ກໍໄດ້ເນາະ ເປັນຕາຢູ່ ມີບ້ານມີເຮືອນຫຼາຍຢູ່. ຊ່ວງນີ້ກໍລະດູການຂາຍນ້ຳອ້ອຍ ນີ້ ໄຜ່ນີ້ປູກໄວ້ນີ້ ນີ້ ພໍໄດ້ກິນຢູ່ເດ້ນີ້ ເຮັດຄືເຂົານີ້ ກໍໄຜ່ເນາະ ໝັ່ນຫົດນ້ຳໝັ່ນຫຍັງ ມັນກໍໄດ້ຊື້ໄດ້ຂາຍໄດ້ກິນນັ້ນແຫຼະເນາະ. ກາຍກ້ອງຂົວລົດໄຟມາພີ່ນ້ອງ. ນີ້ແມ່ນຂົວລົດໄຟລອດຜ່ານໜອງວຽງຄຳເນາະ. ເສັ້ນທາງອີກເສັ້ນໜຶ່ງທີ່ຕັດໄປນາເຕີຍເດີ ຫ້ວຍເຕີຍເດີເນາະ ຫ້ວຍເຕີຍ. ກໍຊິຮອດຮ້ານລາບບໍ່ແມ່ນງ່າຍເນາະ ຕ້ອງໄດ້ບຸກປ່າຝ່າດົງອອກມາ ເພື່ອຊິໄດ້ມາກິນລາບແຊບ. ເບິ່ງນຳກັນດູ ຮ້ານລາບແຊບເປັນຈັ່ງໃດຢູ່ທີ່ເຂດນີ້. ອັນນີ້ກໍວັດໜອງວຽງຄຳນີ້ພີ່ນ້ອງ ວັດໜອງວຽງຄຳ ວັດປ່າສາມັກຄີໄຊ ບ້ານໜອງວຽງຄຳ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ມື້ນີ້ເອົາລົດໃຫຍ່ມາກໍຊິໂຄ້ງໆໜ້ອຍໜຶ່ງເນາະ ມຸມກ້ອງນະ. ເອົາລົດຈັກມານີ້ ມຸມມັນຊິເປັນມຸມໂອເພັນ ມຸມເປີດນະ. ຮ້ານຂາຍເຄື່ອງກໍ່ສ້າງ ຫ້ອງແຖວເຮືອນພັກເນາະ. ຜູ້ໃດມີທຶນຫຼາຍມາຊື້ດິນເຂດນີ້ເຮັດຫ້ອງແຖວນີ້ກໍພໍໄດ້ເງິນຢູ່ເດ້ພີ່ນ້ອງ. ເພາະວ່ານັກສຶກສາຫຼາຍຊີ້ເນາະ ນັກສຶກສາຫຼາຍ ແລ້ວກະຢູ່ບໍ່ໄກຈາກ ມຊ ດົງໂດກຫັ້ນນະເນາະ ຄວາມໝາຍ. ໂອ້ ເພິ່ນສ້າງຫຍັງບຸຫັ້ນນະ ໂຮງໝໍວ່າ ໜອງວຽງຄຳ ກຳດົງໂດກພຸ້ນ. ອາຫານຊີ້ນດາດ ຕິດດາດ ບຸບເຟ. ນີ້ກໍຮ້ານຂອງກິນສຸກເນາະ. ຫ້ອງແຖວຫໍພັກນີ້ແມ່ນຫຼາຍ ເລີ່ມຕົ້ນກໍເດືອນໜຶ່ງ 8 ແສນ ລ້ານໜຶ່ງ ພີ່ນ້ອງ ປັດຈຸບັນນີ້. ແຕ່ກີ້ເດືອນໜຶ່ງ 5 ແສນເນາະ ເຂດນີ້ ດຽວນີ້ກໍລະຂຶ້ນຕາມລາຄາອິນເຟລຊັນເລີຍເນາະ ຕາມເງິນເຟີ້ຫັ້ນແຫຼະ. ຖືວ່າຫ້ອງແຖວລ້ານໜຶ່ງນີ້ອຶດເດີພີ່ນ້ອງເດີເນາະ ໃນເມືອງນີ້ລ້ານປາຍ 2 ລ້ານເດີເນາະ. ແຕ່ວ່າເຂດນີ້ໜ້າຈະ ລາຄາໜ້າຈະບໍ່ແພງປານໃດ. ອອກໄປນີ້ແມ່ນປາສາດດອນໜູນເນາະ ອອກໄປນີ້ ເສັ້ນທາງເຊື່ອມຕໍ່ເສັ້ນ 13 ໃຕ້ເນາະ. ຮ້ານແມ່ວິນເທ ຂາຍເຝີ ຂາຍລາບ ຂາຍແກງ. ຄົນບໍ່ຫຼາຍ ເປັນຮ້ານນ້ອຍເນາະ. ດຽວໄປເບິ່ງຮ້ານໃຫຍ່ນຳກັນ. ນີ້ແມ່ນຫໍພັກຊີເກມເນາະ. ຫໍພັກສ້າງໃນປີ 2007 ຫຼືວ່າ 2006 ແລ້ວເນາະ. ສຳເລັດໃນປີ 2009 ແລ້ວກໍເປີດຕ້ອນຮັບຊີເກມ. ນີ້ ເພິ່ນກໍປ່ອຍໃຫ້ນັກສຶກສາເຊົ່າຢູ່ພີ່ນ້ອງ. ມີປ່າກະທັນ ແລະ ມີຮ້ານກາເຟຢູ່ນີ້. ໂອ້ ຫຼືມານັ່ງຊິວຢູ່ນີ້ເນາະ. ນີ້ຮ້ານກາເຟ ເປັນປ່າຕົ້ນສຳສາພີ່ນ້ອງ. ຮົ່ມດີເດ້ຕົ້ນສຳສານີ້. ຜູ້ໃດປູກໄວ້ສວນໄວ້ຫຍັງກໍເປັນຮົ່ມເປັນເງົາເລີຍເນາະ. ໄມ້ກໍເປັນລາຄາອີກເນາະ ກົກສຳສາເວລາມັນໃຫຍ່ມາ ເຂົ້າແກ່ນແລ້ວມັນຈະງາມຫັ້ນນາເນາະ. ຄວາມໝາຍ ກຳຂົວນີ້ບ່ອນກັກໂຕໂຄວິດເນາະ ສະໄໝ 2019 2020 ນີ້ບ່ອນກັກໂຕຢູ່ບ່ອນນີ້. ມັນອອກແຕ່ລະສູນໄປເລີຍເນາະ ສູນເມືອງນັ້ນເມືອງນີ້ ເມືອງນີ້ຊີ້ນະ ເມືອງນັ້ນເມືອງນີ້ກໍຈະແຍກໆກັນໄປ ບ່ອນກັກໂຕ. ເສັ້ນທາງເບຕົງສະດວກສະບາຍພີ່ນ້ອງ. ພາມາເບິ່ງເນາະ ຜູ້ໃດບໍ່ຮູ້ຈັກບ້ານໜອງວຽງຄຳ ຫຼືວ່າເຂດດົງໂດກ ກໍພໍໄດ້ຮູ້ນຳກັນ. ເນື່ອງຈາກມີໜ້ອຍຄົນຖ່າຍພີ່ນ້ອງ ຢູທູບເບີລາວກໍບໍ່ຄ່ອຍເຫັນຖ່າຍເນາະ. ບ່າວຄຳກໍເລີຍພາມາເບິ່ງໜ້ອຍໜຶ່ງຊີ້ນະ. ລ້ຽວຂວານີ້ໄປທາງສະຕູດິໂອນ້ຳດົງໂດກນີ້ເນາະ ລ້ຽວຂວານີ້ ທາງສະຕູດິໂອນ້ຳ ທາງຕະຫຼາດເຂດວ່າຊັ້ນເນາະ ຕະຫຼາດເຂດ ທາງຫ້ອງຮຽນເນາະ ມະຫາວິທະຍາໄລ. ເປັນເສັ້ນທາງເບຕົງຈົບເຈືອເນາະ ໄປງ່າຍມາງ່າຍ ຕ່າງແຕ່ວ່າຂອບທາງຢາກສູງແດ່ຈັກໜ້ອຍ. ບ່ອນຕຶກສະຖາປັດນະ ຕົວນີ້ ທາງເພິ່ນຮ້ອງວ່າດີໄຊເນີເນາະ ນັກອອກແບບ ຄະນະສະຖາປັດຕະຍະກຳເນາະ ແຫ່ງຊາດລາວ ມຊ. ນີ້ກໍເດີ່ນເຕະບານສະຖາປັດຄືກັນພີ່ນ້ອງເນາະ ເອັກຣິເຄັນເຈີເນາະ. ດຽວເບິ່ງຮ້ານລາບຮ້ານແກງລາຄາຊິຖືກຊິແພງຈັ່ງໃດນະ ພາໄປເບິ່ງ. ກຳຂວານີ້ເປັນໂຮງຮຽນສາທິດເດ້ພີ່ນ້ອງ ສ້າງໃໝ່ເລີຍເດ້ ສະບາຍເນາະ ກວ້າງຂວາງ. ໂຮງຮຽນສາທິດໃນປັດຈຸບັນ ເພິ່ນເປັນໂຮງຮຽນແຕ່ສະໄໝແຕ່ກີ້ພຸ້ນແຫຼະເນາະ ອາຍຸຫຼາຍປີແລ້ວ ຕັ້ງແຕ່ສະໄໝ 40-50 ປີ ຫຼືວ່າອາດຈະຫຼາຍກວ່າຫັ້ນເນາະ. ມີປະຖົມສົມບູນ ແລະ ມັດທະຍົມເນາະ ຮຽນສາທິດ. ນີ້ ສ່ວນນີ້ກໍເປັນຮ້ານເຝີເນາະ ຮ້ານເຝີ ຮ້ານລາບ ຮ້ານຂາຍເຄື່ອງທົ່ວໄປນີ້ແຫຼະ. ດຽວນີ້ຮອດຮ້ານລາບເດີພີ່ນ້ອງເດີເນາະ ຢູ່ກຳທາງໜ້າເດີເນາະ. ດຽວຈອດລົດກັນບາດໜຶ່ງ ແລ້ວກໍເຂົ້າໄປກິນລາບນຳກັນ. ລະດູການຖົ່ວລຽນເນາະ ເລີ່ມອອກແລ້ວເດີນີ້ນະ ແພັກໜຶ່ງ 3-4 ແສນພີ່ນ້ອງ ບໍ່ແມ່ນຖືກເນາະ 10 ປາຍໂດລາຂຶ້ນໄປເດ້ ແພັກໜຶ່ງທີ່ວ່າເພິ່ນແກະອອກມາຫັ້ນ. ໜ່ວຍໜຶ່ງກະບໍ່ຮູ້ວ່າດຽວນີ້ໂລເທົ່າໃດເນາະ ແຕ່ກີ້ເຫັນໂລໜຶ່ງ 80 ພັນເນາະ ຫວ່າງປີກາຍນີ້ 80 ພັນ ແສນໜຶ່ງ ແສນຊາວ ແຕ່ປີນີ້ໜ້າຈະແພງຂຶ້ນອີກ. ໂຄ້ງລົດມາໜ້ອຍໜຶ່ງເນາະ ເມື່ອກີ້ນີ້ມັນບ່ອນຈອດບໍ່ມີ ຕ້ອງໄດ້ມາອ້ອມມາຈອດຢູ່ກຳພີ້. ເອົາ ດຽວລົງໄປເບິ່ງຂ້າງລ່າງກັນເນາະ ຈອດລົດໜ້ອຍໜຶ່ງກ່ອນ ຕິດຕາມໄປນຳກັນ. ຫຼັງຈາກໄປອອກແຮງງານມານະພີ່ນ້ອງ ກໍໄດ້ຮອດຮ້ານລາບແລ້ວເນາະ ຢູ່ຂ້າງເຮືອນພັກຕູຕູຊິຕີ້ພີ່ນ້ອງ ຫຼືວ່າຂ້າງປ້ຳນ້ຳມັນພີພີວີອອຍນີ້ເນາະ ຮ້ານເຝີນາງດາລາວັນ ແຕ່ເພິ່ນຂາຍລາບພ້ອມ ເພິ່ນວ່າລາບຮ້ານນີ້ນີ້ແມ່ນແຊບວ່າຊັ້ນເດ. ດຽວໄປນັ່ງກິນນຳກັນເນາະ. ອັນນີ້ໄປເສັ້ນທາງ 450 ປີເນາະ ແລ້ວເນາະ ເສົາສູງໆ ໃຫ້ແມ່ນເສົາຫຼັກໄຟ ທາງ 450 ປີເນາະ. ນີ້ ເຂດນີ້ກໍຊິເປັນເສັ້ນທາງຫຼັກວ່າຊັ້ນຊະເນາະ ເຊື່ອມຕໍ່ລະຫວ່າງ 13 ໃຕ້ກັບ 13 ເໜືອພີ່ນ້ອງ ເຊື່ອມຕໍ່ຢູ່ສາມແຍກດອງໂດກນີ້ ແລ້ວກໍໄປໃສ່ສີ່ແຍກສີເກີດພຸ້ນເນາະ. ດຽວໄປເບິ່ງຮ້ານລາບນຳກັນວ່າເປັນຈັ່ງໃດ ມີລາຄາຈັ່ງໃດແດ່ ຕິດຕາມໄປນຳກັນ. ເພິ່ນກໍຝາກລາບແປັບໆໆຢູ່ຫັ້ນເນາະ. ສັ່ງແລ້ວໄໝ? ສັ່ງແລ້ວຫວາ? ສັ່ງເລີຍ. ລາບໜຶ່ງ ແກງໜຶ່ງ ແກງເພຍເດີ. ເຂົ້າກໍເອົາ ເຂົ້າສອງຕິບ. ກິນຮ້ານເພິ່ນມັນໜ້າກຽດຕິ. ເອົາເຂົ້າມາເອງ. ລາຍການອາຫານນະພີ່ນ້ອງ ລາບ 70 ພັນ ແກງເພຍ 30 ແກງເກົາເຫຼົາ 30 ເນາະ ເຝີໝູ ລາບບັກນາວ ລາບເພຍ ເອົາລາບຫຍັງ? ເອີ ເອົາແມ່ ລາບເພຍ ຕົ້ມໝີ່ຕົ້ມຮ້ອນເນາະ ລາຄາກໍຕາມນີ້ພີ່ນ້ອງ. ນີ້ແມ່ນລາຄາ ແລະ ເມນູອາຫານເນາະ ໄລ່ງ່າຍໆ ກໍຄື 20 ພັນ 1 ໂດລານະພີ່ນ້ອງ. ປັດຈຸບັນນີ້ອາດຈະ 21 ພັນປາຍ ແຕ່ວ່າໄລ່ແບບງ່າຍໆໂລດນະເນາະ. 20 ພັນຕໍ່ 1 ໂດລາ ຄືລາບນີ້ 70 ພັນນີ້ກໍປະມານ 3 ໂດລາ 3.5 ໂດລາເນາະ ຊຸດໜຶ່ງ. ແກງເພຍກໍ 30 ພັນ ກໍ 1.5 ໂດລາຊີ້ນະ. ຕຳໝີ່ຕຳຫຍັງກໍ 35 ພັນ 38 ພັນເນາະ. ເຝີກໍຖ້ວຍ 40 ພັນ ເຝີຖ້ວຍໜຶ່ງ 2 ໂດລາເນາະ 2 ໂດລາປາຍ. ດຽວຖ້າເບິ່ງໜ້າຕາຮ້ານລາບດັງເນາະ ເປັນຈັ່ງໃດ ຕິດຕາມໄປນຳກັນ. ໂຕະເປື້ອນເດ້ນີ້ ເຊັດເບິ່ງ. ກີ້ບ່າວຄຳຂີ່ລົງມາທາງນີ້ພີ່ນ້ອງ ຂີ່ລົງມາທາງໜອງວຽງຄຳເລີຍເນາະ. ລົງໄປນີ້ຈະເປັນຫໍພັກຊີເກມເນາະ ຈະເປັນ ເພິ່ນຮ້ອງວ່າອີ່ຫຍັງ ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ແຫ່ງຊາດເນາະ. ເດ້ ລົດນີ້ແມ່ນພຸພ່ານຫຼາຍພີ່ນ້ອງ ລົດບັນທຸກນີ້ແມ່ນເຕັມເນາະ ເຂດນີ້ ລົດບັນທຸກນະ. ເນື່ອງຈາກເປັນທາງເຊື່ອມຕໍ່ລະຫວ່າງ 13 ໃຕ້ກັບ 13 ເໜືອເນາະ ຄົນເລີຍມາໃຊ້ບໍລິການຫຼາຍເຂດນີ້. ອຸບັດຕິເຫດກໍເກີດຂຶ້ນຕະຫຼອດເດ້ພີ່ນ້ອງ ເຂດນີ້ເນາະ. ຊຸດກ່ອນກໍຢຽບແມ່ຢຽບລູກຢູ່ທາງຕານມີໄຊໃນໄຟແດງນີ້ເນາະ. ອັນໄຟແດງຕົວນັ້ນລົດແລ່ນໄວອີ່ຫຼີ ໄຟແດງຕານມີໄຊນະ. ບາງເທື່ອລົດເພິ່ນເບກບໍ່ຢູ່ ຫຼືວ່າອີ່ຫຍັງກໍໂຄມກັນຢູ່ຫັ້ນ. ມາກິນລາບນຳກັນຕໍ່ເນາະ. ລົດອີ່ຫຍັງບຸນີ້ ມາໃໝ່ອີກແລ້ວວະນີ້. ລົດໂຟຕອນ 30-40 ພັນໂດລາເດ້ພີ່ນ້ອງເອີຍເນາະ ລາຄາລົດນະ ບໍ່ແມ່ນງ່າຍ. ລົດບັນທຸກເນາະ ຄັນໜຶ່ງ 60-70 ໂຕນ ບໍ່ແມ່ນໜ້ອຍ. ຖ່າຍລົດໃຫ້ເບິ່ງໜ້ອຍໜຶ່ງກ່ອນຊະເນາະ. ຊຳຊາ ຖ້າລາບ ເຕັມເລີຍລົດບັນທຸກ. ນີ້ກໍ BRT ເນາະ Bus Rapid Transit ນະພີ່ນ້ອງ ສະຖານີເຊື່ອມຕໍ່ລົດເມດ່ວນ ກໍຍັງບໍ່ແລ້ວ 100% ເທື່ອ ຍັງຕິດຕັ້ງໄຟ ຍັງຕິດຕັ້ງນັ້ນນີ້ ຍັງບໍ່ແລ້ວເທື່ອ ກຳລັງຢູ່ໃນຊ່ວງຂອງການຕົບແຕ່ງເນາະ. ມື້ນີ້ແມ່ນວັນທີ 1 ເດືອນ 4 ປີ 2025 ເດີພີ່ນ້ອງເດີເນາະ ກົງກັບມື້ວັນຄານບໍ ຂຶ້ນ 4 ຄ່ຳ ເດືອນ 5 ປີມະໂລງ. ນັ່ງຖ້າເບິ່ງລາບນຳກັນເນາະ ຕິດຕາມນຳກັນ. ໂອ້ ຊີ້ນເປື່ອຍ ມ້າມ ໄສ້ອ່ອນ ໄສ້ແກ່ ເຕັມພີ່ນ້ອງເອີຍ. ແຊ່ເພ້ຍ. ໂອ້ ຄັກ ຕອນບັກໃຫຍ່. ເສຍດາຍແຕ່ວ່າຈານນ້ອຍໜ້ອຍໜຶ່ງ. ລາບງົວພີ່ນ້ອງ ລາບງົວ. ຄົນເບິ່ງດູ ຄົນເອົາບ່ວງໃຫຍ່ຄົນນະ. ໂອ້ ມີລູກລັດອີກ. ພໍລະ ພໍລະ ໄສ້ຕັນຕິບໍ່ຫັ້ນ. ເອົາ ກິນກັບອ້າຍເດີພີ່ນ້ອງ. ເຮັດວຽກຢູ່ໃກ້ໆນີ້ ກໍເລີຍມາກິນເຂົ້າຢູ່ນີ້ເນາະ. ເອົາ ຕັດຕໍ່ກ້ອງໄປກ້ອງນັ້ນ ໄປຕໍ່ເນາະ. ໂອ້ ຕອນນີ້ແກງກໍມາຮອດແລ້ວ. ມາ ຕູດມາແກງນະ ແກງເພ້ຍພີ່ນ້ອງ ແກງເພ້ຍ. ໂອ້ ຫອມຫຸຍໆເນາະ ໃສ່ໃບເຈ້ເລີດ. ໂອ້ ຊີ້ນເປື່ອຍ ມ້າມ ໄສ້ອ່ອນ ໄສ້ແກ່ ເຕັມພີ່ນ້ອງເອີຍ. ນີ້ແມ່ນລາບເພິ່ນເນາະ ລາບແຊ່ເພ້ຍ. ໂອ້ ຄັກ ຕອນບັກໃຫຍ່. ເສຍດາຍແຕ່ວ່າຈານນ້ອຍໜ້ອຍໜຶ່ງ. ລາບງົວນີ້ນະ ລາບງົວ. ຄົນເບິ່ງດູ ຄົນເອົາບ່ວງໃຫຍ່ຄົນນະ. ໂອ້ ລູກລັດອີກ. ພໍລະ ພໍລະ ໄສ້ຕັນຕິບໍ່ຫັ້ນ. ເຮັດວຽກຢູ່ໃກ້ໆນີ້ ກໍເລີຍມາກິນເຂົ້າຢູ່ນີ້. ເອົາ ຕັດຕໍ່ກ້ອງໄປກ້ອງນັ້ນ ໄປຕໍ່. ຫຍັບເລນກ້ອງກ່ອນ. ນົວຢູ່ເດ້. ຮ້ອນແຊງ. ສ່ເບຍໜ້ອຍ. ຕັກນ້ຳ. 30 ບໍ່ນີ້? ເຕັມ. ມີ 30 70 ໄດ້ຫຼາຍແຫຼະ. ຄືຕອນ ຊື້ໃຫ້ແມ່ຖົງໜຶ່ງ ມື້ແລງ ໃສ່ຖົງໄວ້ໃຫ້ແມ່ກິນມື້ແລງ. ສັ່ງແລ້ວໄປຖົງໜຶ່ງ. ໃສ່ຈານຊະ ໃສ່ຖ້ວຍຊະ ຈານນ້ອຍໂພດ. ແມ່ເນາະ. ເຂົ້າເບິດເສຍເນາະ ທານເຂົ້ານະ. ເອົາມາຊ້າໄດ້ບໍ່? ສອງຢ່າງ ຈ້ຳເລີຍ. ຜູ້ຊົມຄຸຍຄັກ. ຄືແບບທີ່ແບບໃຫ້ຈ້າງກິນຈ້າງ. ສະວິງສະເອີຍ ມັນຍັງໃຊ້ໄດ້ປົກກະຕິເລີຍ ຢູ່ບໍ່ໄດ້ຕ້ອງເນາະ ສະວິງສະເວິນ ແຕ່ມັນເກຍ ສອງ ແລ້ວແມ່ນລູກສູບຫັ້ນແຫຼະ. ປ່ຽນກອງບໍ່ແມ່ນງ່າຍເດ້ ສອງສາມໜ່ວຍມັນເປັນກອງ ກອງຫຍັງ? ກອງນ້ຳມັນເຄື່ອງຫັ້ນຕົວະ ກອງນ້ຳມັນເຄື່ອງ ກອງ ວນ. ລ້າງຖັງນ້ຳມັນເອົາແລ້ວ ລ້າງນ້ຳມັນລົດ. Công an Bidang này. Công an Bidang chứ còn. ໄຮໂດລິກຫັ້ນ ຕາມຈິງມັນມີຂີດໃຫ້ເບິ່ງ ແຕ່ວ່າເກມັນຕາຍເດ້ ຈັ່ງຊີ້. ແປນເອີດເຕີດເດີພີ່ນ້ອງ ແກງກະແປນເອີດເຕີດ ລາບກະແປນເອີດເຕີດ. ຈັ່ງໃດ ແຊບຫຼາຍ ຄັກແຮງ. ຂະໜາດມາສວຍເດ້ນີ້ພີ່ນ້ອງ ມາປະມານ 2 ໂມງຫຍັງ. ຖ້າຢາກກິນໃໝ່ໆ ກໍຕ້ອງມາຊ່ວງ 11 ໂມງເຄິ່ງເນາະ ເຂົ້າກໍຊິຮ້ອນໆ ໃໝ່ໆ ອາຫານກໍຊິຫາກະຊອຍຫຍັງແລ້ວນີ້ພີ່ນ້ອງ ແລ້ວກໍລວກມາຂົ້ວເນາະ. ບ່າວຄຳມາກິນໂຕໃໝ່ຄືກັນນີ້ ແຕ່ວ່າເຂົ້າເບິດເນາະ ຄັນບໍ່ໄດ້ຕຽມເຂົ້າມານີ້ ແມ່ນບໍ່ໄດ້ກິນເຂົ້າແລ້ວເດ້ນີ້ນະ ໄດ້ກິນແຕ່ລາບເດ້ນີ້. ຄົນກໍເຕັມຢູ່ນີ້. ລາຄາເມນູເດ້ພີ່ນ້ອງ ເມນູຮ້ານປ້າຍ ອ້າວ ຕາມນີ້ເດ້ພີ່ນ້ອງເດີເນາະ. ດຽວບ່າວຄຳຈ່າຍເງິນກ່ອນ ອັນນີ້ນີ້ແມ່ນ 70 ພັນ ອັນນີ້ແມ່ນ 30 ລວມ 100,000 ກີບເນາະ ນ້ຳ 10 ພັນ ເປັນ 110 ພັນ ປະມານ 5 ໂດລາເນາະ ປະມານ 5 ໂດລາ. ອ່ະ ດຽວມື້ໜ້າຊິພາໄປກິນໃສ ຕິດຕາມນຳກັນພີ່ນ້ອງ. ອ່ະ ຂໍຂອບໃຈເນາະ ດຽວບ່າວຄຳໄປເຮັດວຽກຕໍ່ກ່ອນ ບາຍບາຍ. ແປນເອີດເຕີດເນາະ ທີ່ນີ້ຮ້ານລາບດົງໂດກນະພີ່ນ້ອງ. ແຊບບໍ່ແຊບໃຫ້ຮູ້ອະທິບາຍ. ຂໍຂອບໃຈ. ແຊບບໍ່ແຊບກໍເບິ່ງເນາະ ແປນເອີດເຕີດໂລດ. ຜັກກັບນີ້ກໍຄົບເນາະ ຜັກກັບ ລາບ ແກງ. ຍັງບໍ່ໄດ້ສັ່ງແຕ່ຊອຍຈຸເນາະ ເພິ່ນບໍ່ມີຂຽນໃສ່ ອັນນີ້ເພິ່ນເລີຍບໍ່ໄດ້ສັ່ງ. ເອົາ ໄລ່ເງິນ ມື້ນີ້ນະ ຈົບຂ່າວ.